ທາງທີ່ເຮົາກຳລັງຂັບຜ່ານລົງມານີ້ເນາະ ມັນກໍຈະເປັນອີກສະຖານທີ່ໜຶ່ງເນາະ ທີ່ວ່າຄົນກາຍໄປກາຍມາ ເຂົາເຈົ້າກໍຈະມີຄວາມເຄົາລົບນັບຖືເນາະ ຮີດຄອງປະເພນີ ຈະບີບແກ 3 ບາດບໍ 7 ບາດ ກໍແລ້ວແຕ່ບາງຄົນເນາະ. ແຕ່ວ່າເສັ້ນທາງນີ້ທີ່ເຕັມໄປດ້ວຍຄວາມເຄົາລົບນັບຖື ກໍມີເລື່ອງລາວທີ່ແບບ ລີ້ລັບຫຼອນໆຫຼາຍໆຢ່າງເນາະ. ບາງຄົນກໍຂັບລົດໄວເສຍຫຼັກເນາະ ເພາະວ່າມັນເປັນທາງໂຄ້ງເນາະ ເປັນຄ້ອຍລົງ ກໍເສຍຫຼັກລົງມາ ແລ້ວກໍເສຍຊີວິດຢູ່ນີ້ແຫຼະ ເຂດນີ້ແຫຼະເຈົ້າ. ເສຍຊີວິດຢູ່ນີ້ຫຼາຍສົບຊັ້ນຊະ ແລ້ວກໍເຈີດລົງ ມັນຈະມີຮ່ອງຮອຍຂອງການເສຍຊີວິດເນາະ ຫຼາຍອັນ ເປັນລົດແຕກລົດຫຍັງຢູ່ນີ້. ດຽວມື້ແລງເຮົາຈະຍ່າງສຳຫຼວດກັບພະອາຈານໃຫ້ເບິ່ງນະ. ສິ່ງທີ່ແບບວ່າເລື່ອງລາວລີ້ລັບຫຼອນແດ່ ກໍມາກັບຄວາມສວຍງາມຂອງແຄມນ້ຳ ແລ້ວກໍເປັນຄ້ອຍ ນີ້ ເຂດນີ້ຈະມີການເສຍຊີວິດ ຫຼືວ່າເກີດອຸບັດຕິເຫດຫຼາຍເນາະ ເພາະວ່າທາງຕົວນີ້ມັນລ່ຳລືກັນຫຼາຍເນາະ ປະຊາຊົນ ຫຼືວ່າຄົນເຂດໃກ້ເຂດໄກກໍຈະຮູ້ກັນເນາະທຸກຄົນ.